ບາຍດີທຸກຄົນ, ວັນນີ້ສາວບົວຊິມາເຮັດລາບເນາະ ລາບເນື້ອ. ແລ້ວເຮົາກໍຊິເອົາເນື້ອໄປລ້າງ. ເຮົາຊິມາຫັ່ນກັນເລີຍເນາະ. ນີ້ຂ້າງໃນມັນ ອັນນີ້ຊິເປັນເຈ້ຍເດີທຸກຄົນ. ສາວບົວລືມຖ່າຍເອງ ໄປຕົ້ມມາ ໄປຂົ້ວມາ. ເອົາມາຂູດໃສ່ເອົາ. ເປັນຜັກ ຜັກໄວ້ກິນກັບລາບກັບກ້ອຍ. ມັນມີບີເນາະ ເພິ່ນບອກວ່າເປັນບີ. ຈະທຳໃຫ້ຍັງ? ບໍ່ມີບີແລ້ວ. ກູດບໍ່? ເຈ້ຍຍັງຫອມຢູ່. ໝັກເຈ້ຍໄວ້ກ່ອນ. ຈິງເຮົາກໍປຸງໄວ້ນະ ໃສ່ ແຕ່ວ່າເຮົາບໍ່ໄດ້ໃສ່ຊີອິ້ວ ກິນກັບຜັກຫອມນີ້ມັນເຂົ້າກັນເລີຍ ມັນຫອມອີ່ຫຼີ. ມັນຈະໄດ້ສີ ອັນນີ້ສີອັນນີ້ນະ. ອັນນີ້ຕຳເອົາ ໄດ້ໃສ່ບໍ່? ຕຳມະເຂືອໃສ່ ຕຳມະເຂືອໃສ່ ຄ່ອຍເອົາ ໄດ້ຄົບໄດ້ຍັງ ມັນຫຼັງ ຕຳເອົາ ໃສ່ຂີ້ລົງໄປ. ເບຍນຳ ໃສ່ແຈ່ວເບຍ. ຕົ້ມແລ້ວລະໄປ? ຫຼາຍແລ້ວນີ້ ຂາດໄປແລ້ວ. ເຈັບໄໝ? ທັນໄໝ? ມັນຮ້ອນເນາະ. ໄດ້ຫຍ້ຳບວຍໆເນາະ. ບໍ່ເຫັນດອກ. ໄດ້ຫຍ້ຳບວຍໆ. ເອະ ເຫຼືອຫຍັງບາດນີ້? ແຄ່ນັ້ນ. ປະມານແບບວ່າ ໂອ້ ໃສ່ແລ້ວບໍ່? ໃສ່ແລ້ວບໍ່? ໃສ່ແລ້ວ ໃສ່ແລ້ວ. ໃສ່ພິກຊອຍ ກັດເອົາໄວ້ຈັ່ງໃດ ຊອຍໃສ່ເລີຍ. ຊອຍເດີ ເອົາມາ. ໂອ້ ບໍ່ມີຫຍັງ. ອັນນີ້ໄປຂົ້ວ ສາວບົວບໍ່ກິນດິບເດ້ ຮອບນີ້ ຮອບກ່ອນກິນໜ້ອຍໜຶ່ງ. ພໍລະ. ຖ່າຍຮູບກ່ອນເລີຍ. ຢູ່ບໍ່? ດິບກິນບໍ່? ບໍ່ກິນ ບໍ່ກິນເນາະ ບໍ່ກິນ. ຕ້ອງກິນຢູ່ແທ້. ກະແຊບນະ ຕັບເບິດຕັບ ແລ້ວສຳລັບກະບໍ່ ແຕ່ວ່າມັນກະບໍ່ຫຼາຍນະ ບໍ່ຄ່ອຍ.